ສິດມີ ເລືອກຕົວແທນຂອງເຮົາເອົາຄົນດີ ເປັນປາກສຽງແທນເຮົານີ້ໃນສະພາ. ເຊີນທຸກທ່ານຄົນລາວທົ່ວປະເທດ ບໍ່ວ່າເຂດເໜືອກາງໃຕ້ໄປເທີນາ ເລືອກຜູ້ແທນໄວ້ຕາງເຮົາໃນສະພາ ຫຼືຕາງໜ້າຊາວປະຊາວ່າວຽກງານ. ສະບາຍດີທ່ານຜູ້ຊົມ, ພົບກັບລາຍການພິເສດການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ແມ່ນເຫດການການເມືອງທາງປະຫວັດສາດຂອງຊາດ ແລະ ພົນລະເມືອງລາວຜູ້ມີສິດໄປເລືອກເອົາບຸກຄົນທີ່ມີມາດຖານຄົບຖ້ວນ ເຂົ້າໄປເຮັດວຽກໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ເພື່ອເປັນຕົວແທນແຫ່ງສິດອຳນາດຂອງປະຊາຊົນລາວບັນດາເຜົ່າ. ເຈົ້າ ແມ່ນແລ້ວທ່ານຜູ້ຊົມ, ຜູ້ມີສິດເລືອກຕັ້ງສະມາຊິກສະພາແຫ່ງຊາດ ແມ່ນພົນລະເມືອງລາວທີ່ມີອາຍຸ 18 ປີຂຶ້ນໄປ. ສຳລັບພົນລະເມືອງທີ່ໄດ້ຮັບສັນຊາດລາວຕາມກົດໝາຍວ່າດ້ວຍສັນຊາດລາວນັ້ນ ຕ້ອງມີສຳມະໂນຄົວ ຫຼື ບັດປະຈຳຕົວ. ເຈົ້າ, ສຳລັບຜູ້ທີ່ບໍ່ມີສິດເລືອກຕັ້ງ ແລະ ຮັບສະໝັກເລືອກຕັ້ງ ແມ່ນພົນລະເມືອງລາວຜູ້ເປັນບ້າ, ເສຍຈິດ, ຜູ້ຖືກສານຕັດສິນລົງໂທດຕັດອິດສະຫຼະພາບ, ປົດສິດເລືອກຕັ້ງ ແລະ ຮັບສະໝັກເລືອກຕັ້ງ ແລະ ບຸກຄົນຕາມທີ່ໄດ້ກຳນົດໄວ້ໃນລະບຽບການ. ທ່ານຜູ້ຊົມ, ພົບກັນມື້ນີ້ທາງລາຍການຈະນຳເອົາບົດລະຄອນສັ້ນ ການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ກອງສິລະປາກອນກອງທັບສ້າງຂຶ້ນ ໃນໂອກາດວັນເລືອກຕັ້ງສະມາຊິກສະພາແຫ່ງຊາດໃນຄັ້ງນີ້ມາໃຫ້ບັນດາທ່ານໄດ້ຮັບຊົມ. ເປີດໄຂສັງຂານ ຊາດລາວກ້າວພັດທະນາ. ເອົ້າ ນັ້ນແມ່ນລູກນັ່ງຄຶດອີ່ຫຍັງຢູ່? ແມ່ເຫັນລູກນັ່ງເຮັດໜ້າເມີ່ລອຍຕັ້ງແຕ່ເຊົ້າ. ແມ່ ລູກຍັງຄຶດຢູ່ວ່າ ລູກຊິເອົາຜູ້ໃດມາເປັນຜູ້ແທນຊຸດໃໝ່ນີ້ນະ. ໂອ້ ແມ່ນແລ້ວເນາະ ມື້ນີ້ແມ່ນມື້ປ່ອນບັດເລືອກຕັ້ງເດ້ເນາະ. ແມ່ເກືອບລືມໄປເລີຍເດ້ຫັ້ນ. ແມ່ນລູກເຮັດອີ່ຫຍັງກິນຄືຫອມແທ້ເດ້? ມາແລ້ວ ມາແລ້ວ ແນວກິນແຊບໆມາແລ້ວ. ເປັນຕາແຊບແທ້ ຕາແຊບແທ້ ສາວແມ່ເຮັດນີ້ນະ. ເອົ້າ ແລ້ວພໍ່ລູກເດ? ພໍ່ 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 ກິນເຂົ້າ ກິນເຂົ້າ ມາເດີ. ເອົ້າ ຈຸລູກເຮັດຫຍັງກິນຄືຫອມແທ້ລູກ? ກະເຮັດຂອງກິນແນວອີ່ພໍ່ມັກຫັ້ນເດ. ໂອ້ ຄັກໆໆໆ ເອົາ ກິນ ກິນ ກິນ. ປາໂທ້ ເປັນຕາແຊບແທ້ວ່າ ຫອມແທ້ ຫອມວ່າ. ເອົາ ກິນລູກກິນ ກິນ. ເອົ້າ ເຈົ້າຄືແຕ່ງໂຕແບບນີ້ ເຈົ້າຊິໄປໃສ? ໂອ້ ຂ້ອຍກິນເຂົ້າແລ້ວ ຂ້ອຍຊິອອກໄປເບິ່ງນາກ່ອນ ເພາະວ່າມື້ວານນີ້ລ້ອມຮົ້ວບໍ່ທັນແລ້ວຄັກ ຢ້ານໂຕງົວເຂົ້າໄປກິນກ້າຂ້ອຍ. ຊ່ວງນີ້ເຮັດນາແຊງເດ້ທ້າວ. ເອົ້າ ເຈົ້າຄືຊິໄປນາ ເຈົ້າບໍ່ໄປປ່ອນບັດນຳເພິ່ນຫວາ? ໂອ້ ຂ້ອຍບໍ່ໄດ້ໄປດອກທ້າວ ເຈົ້າພາລູກໄປໂລດເດີ ຂ້ອຍຊິອອກໄປນາກ່ອນ. ເຈົ້າຊິໄປນາໄປຫຍັງກະຢ່າ ແຕ່ເຈົ້າຕ້ອງໄປປ່ອນບັດເລືອກຕັ້ງກ່ອນໃດ ເພາະມັນສຳຄັນຫຼາຍ. ໂອ້ ບໍ່ສຳຄົງສຳຄັນຫຍັງຢູ່ນີ້ ນາຂ້ອຍນະສຳຄັນກ່ອນເຈົ້າໃດ. ຖ້າວ່າຂ້ອຍບໍ່ໄປເຮັດນາ ເຈົ້າບໍ່ມີເຂົ້າກິນໃດ. ເຈົ້າພາລູກໄປເດີ ຂ້ອຍຊິອອກໄປນາກ່ອນ. ເອົ້າ ອີ່ພໍ່ກະໄດ້. ໂອ້ຍ ເມື່ອຍນຳເຖົ້ານີ້ເດ້ເນາະ ຈັ່ງແມ່ນບໍ່ຄືບ້ານຄືເມືອງເພິ່ນ. ລາວກະເວົ້າໄປທົ່ວທີບເນາະ. ເອົາໆ ພວກລູກກິນ ກິນແລ້ວເຮົາກະໄປໃຊ້ສິດນຳກັນ. ລູກຄິດວ່າລູກຊິເລືອກນຳເບີໃດ? ຍັງບໍ່ຮູ້ເທື່ອ. ແມ່ເດ ໂອ້ຍ ບໍ່ບອກ ມີຢູ່ໃນໃຈແລ້ວ. ໄປ ໄປຊະ. ເຮົາຊິເອົາເບີໃດເນາະ? ເອົາເບີໃດ? ແມ່ມີຢູ່ໃນໃຈແລ້ວ. ໂອ້ ພໍ່ແມ່ປະຊາຊົນບ້ານເຮົານີ້ ຫວັງວ່າຊິມາປ່ອນບັດເລືອກຕັ້ງນີ້ໝົດທຸກຄົນເນາະ. ບ້ານເຮົາມີຄົນປຸ້ມລຸມກັນຢູ່ ມາໝົດທຸກຄົນຢູ່ດອກເນາະ. ຈັ່ງໃດເອກະສານເຮົາຮຽບຮ້ອຍແລ້ວບໍ່? ລຸງບຸນ ລຸງຊິໄປໃສ? ໂອ້ ລຸງກໍຊິໄປນາພຸ້ນແຫຼະ ຊິໄປເບິ່ງນາກ່ອນ. ຢ້ານໂຕຄວາຍເຂົ້ານາ ເພາະມື້ວານນີ້ລ້ອມຮົ້ວບໍ່ທັນແລ້ວ ຍັງໜ້ອຍໜຶ່ງ. ເຮັດຫຍັງຫຼານ? ອ້າວ ຫົວໜ້າໜ່ວຍບໍ່ໄດ້ແຈ້ງໃຫ້ລຸງຮູ້ຫວາ ວ່າຜູ້ມີອາຍຸ 18 ປີຂຶ້ນໄປ ໃຫ້ມາປ່ອນບັດເລືອກຕັ້ງເອົາຜູ້ແທນສະພາຊຸດທີ 10 ແລະ ຜູ້ແທນສະພາຂັ້ນແຂວງຊຸດທີ 5 ມື້ນີ້ເດ້ລຸງ. ໂອ້ ກໍໄດ້ຍິນເພິ່ນໄປບອກຢູ່ ແຕ່ວ່າລຸງຄາວຽກ ກໍເລີຍວ່າໃຫ້ລູກກັບເມຍໄປປ່ອນຕາງ ລຸງບໍ່ໄດ້ໄປດອກ. ລຸງ ການປ່ອນບັດມັນປ່ອນແທນກັນບໍ່ໄດ້ເດ້ລຸງ ມັນເປັນໜ້າທີ່ຂອງໃຜລາວ ວ່າຈະເລືອກຕົວແທນຜູ້ໃດເຂົ້າໄປມີສິດສຽງຢູ່ໃນສະພາ ແລະ ເປັນໜ້າທີ່ຂອງພົນລະເມືອງລາວເຮົາໝົດທຸກຄົນໃດ໋. ສະນັ້ນ ລຸງຕ້ອງໄດ້ໄປປ່ອນດ້ວຍຕົວເອງ. ຖ້າຜູ້ໃດຄາວຽກ ກໍຕ້ອງໄດ້ໂຈະກ່ອນ. ຂະໜາດຄົນເຈັບເປັນປິ່ນປົວຢູ່ໂຮງໝໍນະ ຢູ່ເຮືອນ ເພິ່ນຍັງເອົາຫີບບັດໄປໃຫ້ປ່ອນໄດ໋ລຸງ. ຍົກເວັ້ນຄົນເປັນບ້າໃບ້ ຖືກສານຕັດສິນ ຈຶ່ງບໍ່ມີສິດປ່ອນບັດໄດ້. ໂອ້ ມັນສຳຄັນປານນັ້ນພຸ້ນຫວາຫຼານ? ແມ່ນແລ້ວລຸງ. ລຸງຄິດວ່າການປ່ອນບັດເອົາຜູ້ແທນຊື່ໆນາ ຜູ້ໃດທັນກໍໄປ ຜູ້ໃດບໍ່ທັນບໍ່ຢາກໄປກໍບໍ່ໄປກໍໄດ້ ໃຫ້ຄົນອື່ນຫັ້ນປ່ອນຕາງກໍໄດ້ຊັ້ນດອກ. ໂອ້ ບໍ່ໄດ້ເດ້ລຸງ ເຮົາຕ້ອງໄດ້ໄປໃຊ້ສິດດ້ວຍຕົວເອງລຸງ. ໂອ້ ລຸງ ຮູ້ບໍ່ວ່າການເລືອກຕັ້ງມັນມີຄວາມໝາຍ ຄວາມສຳຄັນຫຼາຍ. ຖ້າເຮົາເລືອກຄົນທີ່ບໍ່ມີຄວາມຮູ້ ບໍ່ມີຄວາມສາມາດມາບໍລິຫານບ້ານເມືອງ ອາດຈະບໍ່ມີຄວາມສະຫງົບ ແລະ ບໍ່ມີການພັດທະນາ. ກົງກັນຂ້າມ ຖ້າເຮົາເລືອກເອົາຄົນດີ ມີຄວາມຮູ້ ມີຄວາມສາມາດ ຮັກບ້ານ ຮັກເມືອງ ຮັກພໍ່ແມ່ປະຊາຊົນ ກໍຈະມີຄວາມສະຫງົບ ແລະ ມີການພັດທະນາ. ປະຊາຊົນຄືພວກເຮົາຕ້ອງມີຄວາມຢູ່ດີເປັນສຸກເດ້ລຸງ. ໂອ້ ຄັນເປັນຄືຫຼານເວົ້າແທ້ ຄັນຊັ້ນລຸງຊິບໍ່ໄປນາເທື່ອມື້ນີ້ ລຸງຊິໄປປ່ອນບັດກ່ອນ. ຂອບໃຈຫຼາຍໆເດີຫຼານ ທີ່ອະທິບາຍໃຫ້ລຸງເຂົ້າໃຈເລື່ອງນີ້. ບໍ່ເປັນຫຍັງດອກລຸງ ມັນເປັນໜ້າທີ່ຂອງພວກເຮົາຢູ່ແລ້ວ ທີ່ຈະຕ້ອງປຸກລະດົມປະຊາຊົນທຸກຄົນ ເພື່ອມາໃຊ້ສິດເລືອກຕັ້ງໃນຄັ້ງນີ້. ຂອບໃຈລຸງທີ່ເຂົ້າໃຈ ແລະ ໃຫ້ການຮ່ວມມືນຳການຈັດຕັ້ງບ້ານເຮົາ. ດຽວ ຄັນຊັ້ນລຸງຊິເອົາເຄື່ອງໄປມ້ຽນກ່ອນເດີ ແລ້ວລຸງຊິກັບມາປ່ອນບັດນຳຈຸລູກຈຸຫຼານນີ້ລະ. ຊັ້ນລຸງ ຮີບໄປຮີບມາເດີລຸງເດີ. ເຈົ້າ ເຈົ້າ ເອົາ ລຸງໄປເອົາເຄື່ອງໄປໄວ້ກ່ອນ. ສະພາຜູ້ນຳກ້າວເດີນ ໄຂສັງການ ຊາດລາວກ້າວພັດທະນາ ໃຫ້ໂລກໂລກາຮູ້ວ່າລາວເຮົາກ້າວໄກ ຜ່ານຫຼາຍສິບປີ ຍິ່ງມີຄວາມສີວິໄລ ສູ່ຍຸກສະໄໝ ສະພາໄດ້ແທນປວງປະຊາ ຊາດລາວທຸກເຜົ່າ ໂຮມເຕົ້າເປັນໜຶ່ງໃຈດຽວ ປະສານກົມກຽວ ກ່ອມກຽວເປັນແຜ່ນແໜ້ນໜາ ປະຊາທິປະໄຕ ມອບໃຫ້ຊາວລາວທົ່ວໜ້າ ມີພັກນຳພາ ປະຊາມີສຸກສົດໃສ. ມາເຮົາມາເລືອກຕັ້ງສະມາຊິກສະພາ ຕົວແທນເຂດແຂວງທົ່ວໜ້າ ພ້ອມພາຮ່ວມຈິດຮ່ວມໃຈ ຂໍເຊີນທຸກທ່ານ ເມືອງບ້ານຈະຮຸ່ງວິໄລ ມາເລືອກຜູ້ແທນຊຸດໃໝ່ ຕົວແທນໃຫ້ພໍ່ແມ່ປະຊາ ມາໃຊ້ສິດສຽງ ພ້ອມພຽງກັບຄວາມໂປ່ງໃສ ຝາກຊາດລາວໄວ້ ກາງໃຈຜູ້ແທນສະພາ ເລືອກເອົາຄົນດີ ມີສຸກໃຫ້ປວງປະຊາ ຊາດຈະກ້າວໜ້າ ສະພາຜູ້ນຳກ້າວເດີນ. ມາເຮົາມາເລືອກຕັ້ງສະມາຊິກສະພາ ຕົວແທນເຂດ ໜ້າ ພ້ອມພາຮ່ວມຈິດຮ່ວມໃຈ. ຂໍເຊີນທຸກທ່ານ ເມືອງບ້ານຈະຮຸ່ງວິໄລ ມາເລືອກຜູ້ແທນຊຸດໃໝ່ ຕົວແທນໃຫ້ພໍ່ແມ່ປະຊາ ມາໃຊ້ສິດສຽງ ພ້ອມພຽງກັບຄວາມໂປ່ງໃສ ຝາກຊາດລາວໄວ້ ກາງໃຈຜູ້ແທນສະພາ ເລືອກເອົາຄົນດີ ມີສຸກ ເອົາ ລູກຫຼານເອີຍ ລູກມາປ່ອນບັດນຳເດີ ຊາດຈະກ້າວໜ້າ ສະພາ ດີໃຈລະ ກ້າວເດີນ ຊາດຈະກ້າວໜ້າ ສະພາຜູ້ນຳກ້າວເດີນ. ທ່ານຜູ້ຊົມ ແລະ ນັ້ນກໍແມ່ນລະຄອນສັ້ນທີ່ທາງລາຍການນຳໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ໄລຍະນີ້ຈະໃຫ້ບັນດາທ່ານໄດ້ໄປພັກຊົມໂຄສະນາກັນກ່ອນ ແລ້ວຈຶ່ງກັບເຂົ້າສູ່ໄລຍະຕໍ່ໄປຂອງທາງລາຍການ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະດຳເນີນໃນວັນທີ 22 ກຸມພາ 2026 ນີ້ ແມ່ນເຫດການການເມືອງທີ່ມີຄວາມໝາຍທາງປະຫວັດສາດຂອງຊາດລາວ, ເປັນການເສີມຂະຫຍາຍ ແລະ ປະຕິບັດສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເຂົ້າໃນການປັບປຸງ, ບູລະນະລະບົບອົງການອຳນາດລັດຂັ້ນສູນກາງ ແລະ ທ້ອງຖິ່ນໃຫ້ເຂັ້ມແຂງ, ເປັນຕົ້ນແມ່ນ ປັບປຸງບູລະນະ ແລະ ສ້າງຄວາມເຂັ້ມແຂງໃຫ້ແກ່ສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ໃນຖານະເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ໃນວາລະສຳຄັນພິເສດນີ້, ຈຶ່ງຂໍຮຽກຮ້ອງໃຫ້ພົນລະເມືອງລາວຜູ້ມີສິດເລືອກຕັ້ງທຸກຄົນ ຍິ່ງຕ້ອງເພີ່ມທະວີຄວາມສາມັກຄີເປັນປຶກແຜ່ນພາຍໃນຊາດ ແລະ ລະຫວ່າງເຜົ່າຕ່າງໆ, ພ້ອມກັນໄປໃຊ້ສິດປ່ອນບັດເລືອກຕັ້ງໃຫ້ຄົບຖ້ວນ ແລະ ໃຫ້ເລືອກເອົາຜູ້ທີ່ມີມາດຖານ ແລະ ເງື່ອນໄຂຄົບຖ້ວນກວ່າໝູ່ ເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ເພື່ອສາມາດເຮັດລ້ອນໜ້າທີ່ອັນມີກຽດ ໃນຖານະເປັນຕົວແທນໃຫ້ແກ່ສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ຮ່ວມແຮງຮ່ວມໃຈໄປໃຊ້ສິດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເຊິ່ງຈະດຳເນີນໃນວັນທີ 22 ກຸມພາ 2026. ທ່ານຜູ້ຊົມ, ກັບເຂົ້າມາໃນໄລຍະນີ້, ທາງລາຍການຈະໃຫ້ບັນດາທ່ານໄປຮັບຟັງ ແລະ ຮັບຊົມກາບກອນອວຍພອນຮ່ວມແຮງຮ່ວມໃຈໄປໃຊ້ສິດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ຈາກນັ້ນຈະໃຫ້ບັນດາທ່ານຮັບຟັງສຽງເພງກັນກ່ອນ, ແລ້ວຈຶ່ງກັບເຂົ້າມາສູ່ໄລຍະສຸດທ້າຍຂອງທາງລາຍການ. ຂໍເຊີນຊວນທຸກພາກສ່ວນທົ່ວແດນລາວ. 22 ກຸມພາ ກຳນົດແຈ້ງ ຖະແຫຼງຂ່າວດັງໄກ ປີ 2026 ມະຫາໄຊ ຮ່ວມແຮງໃຈກັນເດີເຈົ້າ ເລືອກຕົວແທນຕາງໜ້າປວງປະຊາບັນດາເຜົ່າ ສະມາຊິກສະພາແຫ່ງຊາດ ສະມາຊິກສະພາຂັ້ນແຂວງ ເລືອກເຂົ້າແທນຊຸມເຈົ້ານັ່ງສະພາ. ຍົກບັນຫາກ່າວເວົ້າ ຕາງທຸກເຜົ່າປະຊາຊົນ ແກ້ໄຂຄວາມທຸກຈົນ ໃຫ້ໝູ່ຊຸມຊາວເຊື້ອ ເຮົາຮີບມາໂຮມເຕົ້າ ລົງຄະແນນເຮົາຄົນເກັ່ງ ໃຊ້ສິດສຽງໃຫ້ຖືກຕ້ອງ ຈຶ່ງສົມເວົ້າວ່າແມ່ນລາວ ປວງປະຊາຈົ່ງໄດ້ເອົາໃຈໃສ່ຕໍ່ພັນທະ ເປັນປະຊາຊົນລາວ ຢ່າຖືເບົາຝືດເຄືອງຄ້ານ ເຕືອນລູກຫຼານຊາວບ້ານ ຢ່າພາກັນເມີນເສີຍເປົ່າ ມາເຮົາມາພີ່ນ້ອງ ປອງດອງເຂົ້າດັ່ງລູກແຄນທ່ານເອີຍ ເລືອກຄົນດີຜູ້ເພິ່ນຮູ້ ໄປຢູ່ໃນສະພາ ຊອກຫາແນວຄວາມຄິດ ຜ່ານວິກິດປັບປຸງແກ້ບັນຫາໄພເງິນເຟີ້ ເສດຖະກິດຕົກຕ່ຳ ເອົາທ່ານມາຊ່ວຍຊວນ ປົວແປງສ້າງຈຶ່ງຊິດີ ເອົາຄົນດີດັ່ງເວົ້າ ເອີ່ຍກ່າວວາຈາ ປາດຖະໜາປະສົງຮັກ ເບິ່ງແຍງປະຊາເຊື້ອ ເສຍສະຫຼະເພື່ອຊາດໄດ້ຈະເລີນໃສເຮືອງຮຸ່ງ ຝາກຄວາມຫວັງມຸ່ງໝັ້ນ ຜູ້ແທນກ້າທຸກຄົນນັ້ນແລ້ວ. ຊົນມາເລືອກຜູ້ແທນ ແດດສ່ອງແສງທອງ ເຮືອງຮອງເປັ່ງປະກາຍສີ ພ້ອມໃຈກັນມາ ຈັບມືກັນສະໝານໄມຕີ ເຖິງເວລາເຮົາມີ ໄປໃຊ້ສິດຄັດເລືອກຜູ້ແທນ. ມາ ນີ້ມາຄັດເລືອກເອົາ ຄົນມີນ້ຳໃຈ ທີ່ເບິ່ງກວ້າງເຫັນໄກ. ໜຶ່ງສຽງຂອງເຮົາມີຄວາມໝາຍ ມີຕໍ່ບ້ານເມືອງ ເພື່ອຄວາມຮຸ່ງເຮືອງ ໃຫ້ຈະເລີນໄປທົ່ວທຸກແຫ່ງຫົນ ເລືອກໃຫ້ຖືກຄົນດີ ທີ່ຊື່ສັດຮັບໃຊ້ປະຊາຊົນ ປະກອບສ່ວນເຮັດໜ້າທີ່ຂອງຕົນ ເປັນຕົວແທນເພື່ອປວງປະຊາ. ໄປເລືອກຕັ້ງກັນເຖີດ ເລືອກໃຫ້ເກີດເອົາຜູ້ແທນທີ່ດີ ເລືອກຄົນທີ່ມີວຸດທິສູງສົ່ງ ເພື່ອພຽງພ້ອມຮັບໃຊ້ປະຊາຊົນ ເຂົ້າສູ່ສະພາ ຄົ້ນຄວ້າບັນຫາພັດທະນາບ້ານເມືອງ ຄວາມຮ້ອນເຄືອງນັ້ນຈະຫາຍໄປ ຖ້າເຮົາພ້ອມໃຈເລືອກເອົາຄົນດີ. ພິຈາລະນາໃຫ້ຖ້ວນຖີ່ ກ່ອນໃຊ້ສິດຄະແນນສຽງລົງໄປ ຈົ່ງເຊື່ອໝັ້ນໃນໃຈ ແລະ ຄວາມຕັ້ງໃຈທີ່ເຮົາມີ ເພື່ອອະນາຄົດທີ່ສົດໃສ ເພື່ອຄວາມສຸກສັນໃນວັນຂ້າງໜ້າ ຮ່ວມແຮງຮ່ວມໃຈກັນເຂົ້າມາ ໄປໃຊ້ສິດເລືອກເອົາຜູ້ແທນ. ໜຶ່ງສຽງຄືກຳລັງໃຈ ລວມກັນເປັນຄວາມຫວັງທີ່ຍິ່ງໃຫຍ່ ເລືອກດ້ວຍຄວາມຈິງໃຈ ເລືອກໃຫ້ໄດ້ຜູ້ແທນຂອງປວງຊົນລາວ. ໜຶ່ງສຽງຄືກຳລັງໃຈ ລວມກັນເປັນຄວາມຫວັງທີ່ຍິ່ງໃຫຍ່ ເປັນວັນນັດໝາຍ 22 ກຸມພາ ທີ່ເຂົ້າມາເລືອກຜູ້ແທນຂອງປວງຊົນລາວ. ທ່ານຜູ້ຊົມ ແລະ ນັ້ນກໍແມ່ນລະຄອນສັ້ນ ແລະ ກາບກອນອວຍພອນ ແລະ ສຽງເພງຮ່ວມແຮງຮ່ວມໃຈໄປໃຊ້ສິດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ທາງລາຍການນຳໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ເຈົ້າ, ມາຮອດນີ້ເວລາຂອງທາງລາຍການກໍໄດ້ໝົດລົງແລ້ວ. ພົບກັນໃໝ່ໂອກາດໜ້າ, ສຳລັບມື້ນີ້ສະບາຍດີ. ສະບາຍດີ. ເຊີນເຖີດພີ່ນ້ອງເຮົາ ສິດເປັນເຈົ້າເຮົາທ່ານທຸກຄົນ ຖືວ່າພາລະຂອງຕົນ ເລືອກຕົວຄົນແທນກາຍໃຈວາຈາ ໃຫ້ເລືອກເອົາຄົນດີ ຄົນມີພູມປັນຍາ ເປັນລູກຫຼານປະຊາ ເຂົາກ່າວເວົ້າຈາ ຟ້າລາວຈຶ່ງຮຸ່ງໃສ. ເລືອກຕົວແທນຂອງເຮົາເອົາຄົນດີ ເປັນປາກສຽງແທນເຮົານີ້ໃນສະພາ. ເຊີນທຸກທ່ານຄົນລາວທົ່ວປະເທດ ບໍ່ວ່າເຂດເໜືອກາງໃຕ້ໄປເທີນາ ເລືອກຜູ້ແທນໄວ້ຕາງເຮົາໃນສະພາ ຫຼືຕາງໜ້າຊາວປະຊາວ່າວຽກງານ. ສະບາຍດີທ່ານຜູ້ຊົມ, ພົບກັບລາຍການພິເສດການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ແມ່ນເຫດການການເມືອງທາງປະຫວັດສາດຂອງຊາດ ແລະ ພົນລະເມືອງລາວຜູ້ມີສິດໄປເລືອກເອົາບຸກຄົນທີ່ມີມາດຖານຄົບຖ້ວນ ເຂົ້າໄປເຮັດວຽກໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ເພື່ອເປັນຕົວແທນແຫ່ງສິດອຳນາດຂອງປະຊາຊົນລາວບັນດາເຜົ່າ. ເຈົ້າ, ແມ່ນແລ້ວທ່ານຜູ້ຊົມ, ຜູ້ມີສິດເລືອກຕັ້ງສະມາຊິກສະພາແຫ່ງຊາດ ແມ່ນພົນລະເມືອງລາວທີ່ມີອາຍຸ 18 ປີຂຶ້ນໄປ. ສຳລັບພົນລະເມືອງທີ່ໄດ້ຮັບສັນຊາດລາວຕາມກົດໝາຍວ່າດ້ວຍສັນຊາດລາວນັ້ນ ຕ້ອງມີສຳມະໂນຄົວ ຫຼື ບັດປະຈຳຕົວ. ເຈົ້າ, ສຳລັບຜູ້ທີ່ບໍ່ມີສິດເລືອກຕັ້ງ ແລະ ຮັບສະໝັກເລືອກຕັ້ງ ແມ່ນພົນລະເມືອງລາວຜູ້ເປັນບ້າ, ເສຍຈິດ, ຜູ້ຖືກສານຕັດສິນລົງໂທດຕັດອິດສະຫຼະພາບ, ປົດສິດເລືອກຕັ້ງ ແລະ ຮັບສະໝັກເລືອກຕັ້ງ ແລະ ບຸກຄົນຕາມທີ່ໄດ້ກຳນົດໄວ້ໃນລະບຽບການ. ທ່ານຜູ້ຊົມ, ພົບກັນມື້ນີ້ທາງລາຍການຈະນຳເອົາບົດລະຄອນສັ້ນ ການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ກອງສິລະປາກອນກອງທັບສ້າງຂຶ້ນ ໃນໂອກາດວັນເລືອກຕັ້ງສະມາຊິກສະພາແຫ່ງຊາດໃນຄັ້ງນີ້ມາໃຫ້ບັນດາທ່ານໄດ້ຮັບຊົມ. ເປີດໄຂສັງຊາດ ຊາດລາວກ້າວພັດທະນາ. ເອົ້າ, ນັ້ນແມ່ນລູກນັ່ງຄຶດອີ່ຫຍັງຢູ່? ແມ່ເຫັນລູກນັ່ງເຮັດໜ້າເມີລອຍຕັ້ງແຕ່ເຊົ້າ. ແມ່ ລູກຍັງຄຶດຢູ່ວ່າ ລູກຊິເອົາຜູ້ໃດມາເປັນຜູ້ແທນຊຸດໃໝ່ນີ້ນະ. ໂອ້ ແມ່ນແລ້ວເນາະ, ມື້ນີ້ແມ່ນມື້ປ່ອນບັດເລືອກຕັ້ງເດ້ເນາະ. ແມ່ເກືອບລືມໄປເລີຍເດ້. ແມ່ນລູກເຮັດອີ່ຫຍັງກິນຄືຫອມແທ້ເດ້? ມາແລ້ວ ມາແລ້ວ ແນວກິນແຊບໆມາແລ້ວ. ເປັນຕາແຊບແທ້. ຕາແຊບແທ້. ສາວແມ່ເຮັດນີ້ນະ. ເອົ້າ ແລ້ວພໍ່ລູກເດ? ພໍ່ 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 ກິນເຂົ້າ ກິນເຂົ້າ ມາເດີ. ເອົ້າ ຈຸລູກເຮັດຫຍັງກິນຄືຫອມແທ້ລູກ? ກະເຮັດຂອງກິນແນວອີ່ພໍ່ມັກຫັ້ນເດ. ໂອ້ ຄັກໆໆໆ ເອົາ ກິນ ກິນ ກິນ. ປາໂທ້ ເປັນຕາແຊບແທ້ວ່າ ຫອມແທ້ ຫອມວ່າ. ເອົາ ກິນລູກກິນ. ກິນ. ເອົ້າ ເຈົ້າຄືແຕ່ງໂຕແບບນີ້ ເຈົ້າຊິໄປໃສ? ໂອ້ ຂ້ອຍກິນເຂົ້າແລ້ວ ຂ້ອຍຊິອອກໄປເບິ່ງນາກ່ອນ ເພາະວ່າມື້ວານນີ້ລ້ອມຮົ້ວບໍ່ທັນແລ້ວຄັກ ຢ້ານໂຕງົວເຂົ້າໄປກິນກ້າຂ້ອຍ. ຊ່ວງນີ້ເຮັດນາແຊງເດ້ທ້າວ. ເອົ້າ ເຈົ້າຄືຊິໄປນາ ເຈົ້າບໍ່ໄປປ່ອນບັດນຳເພິ່ນຫວາ? ໂອ້ ຂ້ອຍບໍ່ໄດ້ໄປດອກທ້າວ ເຈົ້າພາລູກໄປໂລດເດີ ຂ້ອຍຊິອອກໄປນາກ່ອນ. ເຈົ້າຊິໄປນາໄປຫຍັງກະຢ່າ ແຕ່ເຈົ້າຕ້ອງໄປປ່ອນບັດເລືອກຕັ້ງກ່ອນໃດ ເພາະມັນສຳຄັນຫຼາຍ. ໂອ້ ມາສຳຄົງສຳຄັນຫຍັງຢູ່ນີ້? ນາຂ້ອຍນະສຳຄັນກ່ອນເຈົ້າໃດ. ຖ້າວ່າຂ້ອຍບໍ່ໄປເຮັດນາ ເຈົ້າບໍ່ມີເຂົ້າກິນໃດ. ເຈົ້າພາລູກໄປເດີ ຂ້ອຍຊິອອກໄປນາກ່ອນ. ເອົ້າ ອີ່ພໍ່ກະໄດ້. ໂອ້ຍ ເມື່ອຍນຳເຖົ້ານີ້ເດ້ເນາະ ຈັ່ງແມ່ນບໍ່ຄືບ້ານຄືເມືອງເພິ່ນ. ລາວກະເວົ້າໄປທົ່ວທີບເນາະ. ເອົາໆ ພວກລູກກິນ ກິນແລ້ວເຮົາກະໄປໃຊ້ສິດນຳກັນ. ລູກຄິດວ່າລູກຊິເລືອກນຳເບີໃດ? ຍັງບໍ່ຮູ້ເທື່ອ. ແມ່ເດ ໂອ້ຍ ບໍ່ບອກ ມີຢູ່ໃນໃຈແລ້ວ. ໄປ ໄປຊະ. ເຮົາຊິເອົາເບີໃດເນາະ? ເອົາເບີໃດ? ແມ່ມີຢູ່ໃນໃຈແລ້ວ. ໂອ້ ພໍ່ແມ່ປະຊາຊົນບ້ານເຮົານີ້ ຫວັງວ່າຊິມາປ່ອນບັດເລືອກຕັ້ງນີ້ໝົດທຸກຄົນເນາະ. ບ້ານເຮົາມີຄົນປຸ້ມລຸມກັນຢູ່ ມາໝົດທຸກຄົນຢູ່ດອກເນາະ. ຈັ່ງໃດເອກະສານເຮົາຮຽບຮ້ອຍແລ້ວບໍ່? ລຸງບຸນ ລຸງຊິໄປໃສ? ໂອ້ ລຸງກໍຊິໄປນາພຸ້ນແຫຼະ ຊິໄປເບິ່ງນາກ່ອນ. ຢ້ານໂຕຄວາຍເຂົ້ານາ ເພາະມື້ວານນີ້ລ້ອມຮົ້ວບໍ່ທັນແລ້ວ ຍັງໜ້ອຍໜຶ່ງ. ເຮັດຫຍັງຫຼານ? ອ້າວ ຫົວໜ້າໜ່ວຍບໍ່ໄດ້ແຈ້ງໃຫ້ລຸງຮູ້ຫວາ ວ່າຜູ້ມີອາຍຸ 18 ປີຂຶ້ນໄປ ໃຫ້ມາປ່ອນບັດເລືອກຕັ້ງເອົາຜູ້ແທນສະພາຊຸດທີ 10 ແລະ ຜູ້ແທນສະພາຂັ້ນແຂວງຊຸດທີ 5 ມື້ນີ້ເດ້ລຸງ. ໂອ້ ກໍໄດ້ຍິນເພິ່ນໄປບອກຢູ່ ແຕ່ວ່າລຸງຄາວຽກ ກໍເລີຍວ່າໃຫ້ລູກກັບເມຍໄປປ່ອນຕາງ ລຸງບໍ່ໄດ້ໄປດອກ. ລຸງ ການປ່ອນບັດມັນປ່ອນແທນກັນບໍ່ໄດ້ເດ້ລຸງ. ມັນເປັນໜ້າທີ່ຂອງໃຜລາວ ວ່າຈະເລືອກຕົວແທນຜູ້ໃດເຂົ້າໄປມີສິດສຽງຢູ່ໃນສະພາ ແລະ ເປັນໜ້າທີ່ຂອງພົນລະເມືອງລາວເຮົາໝົດທຸກຄົນໃດ໋. ສະນັ້ນ ລຸງຕ້ອງໄດ້ໄປປ່ອນດ້ວຍຕົວເອງ. ຖ້າຜູ້ໃດຄາວຽກ ກໍຕ້ອງໄດ້ໂຈະກ່ອນ. ຂະໜາດຄົນເຈັບເປັນປິ່ນປົວຢູ່ໂຮງໝໍນະ ຢູ່ເຮືອນ ເພິ່ນຍັງເອົາຫີບບັດໄປໃຫ້ປ່ອນໄດ໋ລຸງ. ຍົກເວັ້ນຄົນເປັນບ້າໃບ້ ຖືກສານຕັດສິນ ຈຶ່ງບໍ່ມີສິດປ່ອນບັດໄດ້. ໂອ້ ມັນສຳຄັນປານນັ້ນພຸ້ນຫວາຫຼານ? ແມ່ນແລ້ວລຸງ. ລຸງຄິດວ່າການປ່ອນບັດເອົາຜູ້ແທນຊື່ໆນາ ຜູ້ໃດທັນກໍໄປ ຜູ້ໃດບໍ່ທັນບໍ່ຢາກໄປກໍບໍ່ໄປກໍໄດ້ ໃຫ້ຄົນອື່ນຫັ້ນປ່ອນຕາງກໍໄດ້ຊັ້ນດອກ. ໂອ້ ບໍ່ໄດ້ເດ້ລຸງ ເຮົາຕ້ອງໄດ້ໄປໃຊ້ສິດດ້ວຍຕົວເອງລຸງ. ໂອ້ ລຸງ ຮູ້ບໍ່ວ່າການເລືອກຕັ້ງມັນມີຄວາມໝາຍ ຄວາມສຳຄັນຫຼາຍ. ຖ້າເຮົາເລືອກຄົນທີ່ບໍ່ມີຄວາມຮູ້ ບໍ່ມີຄວາມສາມາດມາບໍລິຫານບ້ານເມືອງ ອາດຈະບໍ່ມີຄວາມສະຫງົບ ແລະ ບໍ່ມີການພັດທະນາ. ກົງກັນຂ້າມ, ຖ້າເຮົາເລືອກເອົາຄົນດີ ມີຄວາມຮູ້ ມີຄວາມສາມາດ ຮັກບ້ານ ຮັກເມືອງ ຮັກພໍ່ແມ່ປະຊາຊົນ ກໍຈະມີຄວາມສະຫງົບ ແລະ ມີການພັດທະນາ. ປະຊາຊົນຄືພວກເຮົາຕ້ອງມີຄວາມຢູ່ດີເປັນສຸກເດ້ລຸງ. ໂອ້ ຄັນເປັນຄືຫຼານເວົ້າແທ້ ຄັນຊັ້ນລຸງຊິບໍ່ໄປນາເທື່ອມື້ນີ້ ລຸງຊິໄປປ່ອນບັດກ່ອນ. ຂອບໃຈຫຼາຍໆເດີຫຼານ ທີ່ອະທິບາຍໃຫ້ລຸງເຂົ້າໃຈເລື່ອງນີ້. ບໍ່ເປັນຫຍັງດອກລຸງ, ມັນເປັນໜ້າທີ່ຂອງພວກເຮົາຢູ່ແລ້ວ ທີ່ຈະຕ້ອງປຸກລະດົມປະຊາຊົນທຸກຄົນ ເພື່ອມາໃຊ້ສິດເລືອກຕັ້ງໃນຄັ້ງນີ້. ຂອບໃຈລຸງທີ່ເຂົ້າໃຈ ແລະ ໃຫ້ການຮ່ວມມືນຳການຈັດຕັ້ງບ້ານເຮົາ. ດຽວ ຄັນຊັ້ນລຸງຊິເອົາເຄື່ອງໄປມ້ຽນກ່ອນເດີ ແລ້ວລຸງຊິກັບມາປ່ອນບັດນຳຈຸລູກຈຸຫຼານນີ້ລະ. ຊັ້ນລຸງ ຮີບໄປຮີບມາເດີລຸງເດີ. ເຈົ້າ ເຈົ້າ ເອົາ ລຸງໄປເອົາເຄື່ອງໄປໄວ້ກ່ອນ. ສະພາຜູ້ນຳກ້າວເດີນ ໄຂສັງການ ຊາດລາວກ້າວພັດທະນາ ໃຫ້ໂລກໂລກາຮູ້ວ່າລາວເຮົາກ້າວໄກ ຜ່ານຫຼາຍສິບປີ ຍິ່ງມີຄວາມສີວິໄລ ສູ່ຍຸກສະໄໝ ສະພາໄດ້ແທນປວງປະຊາ ຊາດລາວທຸກເຜົ່າ ໂຮມເຕົ້າເປັນໜຶ່ງໃຈດຽວ ປະສານກົມກຽວ ກ່ອມກຽວເປັນແຜ່ນແໜ້ນໜາ ປະຊາທິປະໄຕ ມອບໃຫ້ຊາວລາວທົ່ວໜ້າ ມີພັກນຳພາ ປະຊາມີສຸກສົດໃສ. ມາເຮົາມາເລືອກຕັ້ງສະມາຊິກສະພາ ຕົວແທນເຂດແຂວງທົ່ວໜ້າ ພ້ອມພາຮ່ວມຈິດຮ່ວມໃຈ ຂໍເຊີນທຸກທ່ານ ເມືອງບ້ານຈະຮຸ່ງວິໄລ ມາເລືອກຜູ້ແທນຊຸດໃໝ່ ຕົວແທນໃຫ້ພໍ່ແມ່ປະຊາ ມາໃຊ້ສິດສຽງ ພ້ອມພຽງກັບຄວາມໂປ່ງໃສ ຝາກຊາດລາວໄວ້ ກາງໃຈຜູ້ແທນສະພາ ເລືອກເອົາຄົນດີ ມີສຸກໃຫ້ປວງປະຊາ ຊາດຈະກ້າວໜ້າ ສະພາຜູ້ນຳກ້າວເດີນ. ມາເຮົາມາເລືອກ ກຕັ້ງສະມາຊິກສະພາ ຕົວແທນເຂດແຂວງທົ່ວໜ້າ ພ້ອມພາຮ່ວມຈິດຮ່ວມໃຈ ຂໍເຊີນທຸກທ່ານ ເມືອງບ້ານຈະຮຸ່ງວິໄລ ມາເລືອກຜູ້ແທນຊຸດໃໝ່ ຕົວແທນໃຫ້ພໍ່ແມ່ປະຊາ ມາໃຊ້ສິດສຽງ ພ້ອມພຽງກັບຄວາມໂປ່ງໃສ ຝາກຊາດລາວໄວ້ ກາງໃຈຜູ້ແທນສະພາ ເລືອກເອົາຄົນດີ ມີສຸກ ເອົາ ລູກຫຼານເອີຍ ລູກມາປ່ອນບັດນຳເດີ ຊາດຈະກ້າວໜ້າ ສະພາ ດີໃຈລະ ຜູ້ນຳກ້າວເດີນ ຊາດຈະກ້າວໜ້າ ສະພາຜູ້ນຳກ້າວເດີນ. ທ່ານຜູ້ຊົມ ແລະ ນັ້ນກໍແມ່ນລະຄອນສັ້ນທີ່ທາງລາຍການນຳໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ໄລຍະນີ້ຈະໃຫ້ບັນດາທ່ານໄດ້ໄປພັກຊົມໂຄສະນາກັນກ່ອນ ແລ້ວຈຶ່ງກັບເຂົ້າສູ່ໄລຍະຕໍ່ໄປຂອງທາງລາຍການ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະດຳເນີນໃນວັນທີ 22 ກຸມພາ 2026 ນີ້ ແມ່ນເຫດການການເມືອງທີ່ມີຄວາມໝາຍທາງປະຫວັດສາດຂອງຊາດລາວ, ເປັນການເສີມຂະຫຍາຍ ແລະ ປະຕິບັດສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເຂົ້າໃນການປັບປຸງ, ບູລະນະລະບົບອົງການອຳນາດລັດຂັ້ນສູນກາງ ແລະ ທ້ອງຖິ່ນໃຫ້ເຂັ້ມແຂງ, ເປັນຕົ້ນແມ່ນປັບປຸງບູລະນະ ແລະ ສ້າງຄວາມເຂັ້ມແຂງໃຫ້ແກ່ສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ໃນຖານະເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ໃນວາລະສຳຄັນພິເສດນີ້ ຈຶ່ງຂໍຮຽກຮ້ອງໃຫ້ພົນລະເມືອງລາວຜູ້ມີສິດເລືອກຕັ້ງທຸກຄົນ ຍິ່ງຕ້ອງເພີ່ມທະວີຄວາມສາມັກຄີເປັນປຶກແຜ່ນພາຍໃນຊາດ ແລະ ລະຫວ່າງເຜົ່າຕ່າງໆ, ພ້ອມກັນໄປໃຊ້ສິດປ່ອນບັດເລືອກຕັ້ງໃຫ້ຄົບຖ້ວນ ແລະ ໃຫ້ເລືອກເອົາຜູ້ທີ່ມີມາດຖານ ແລະ ເງື່ອນໄຂຄົບຖ້ວນກວ່າໝູ່ ເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ເພື່ອສາມາດເຮັດລ້ອນໜ້າທີ່ອັນມີກຽດ ໃນຖານະເປັນຕົວແທນໃຫ້ແກ່ສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ຮ່ວມແຮງຮ່ວມໃຈໄປໃຊ້ສິດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເຊິ່ງຈະດຳເນີນໃນວັນທີ 22 ກຸມພາ 2026. ທ່ານຜູ້ຊົມ, ກັບເຂົ້າມາໃນໄລຍະນີ້ ທາງລາຍການຈະໃຫ້ບັນດາທ່ານໄປຮັບຟັງ ແລະ ຮັບຊົມກາບກອນອວຍພອນຮ່ວມແຮງຮ່ວມໃຈໄປໃຊ້ສິດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ຈາກນັ້ນຈະໃຫ້ບັນດາທ່ານຮັບຟັງສຽງເພງກັນກ່ອນ ແລ້ວຈຶ່ງກັບເຂົ້າມາສູ່ໄລຍະສຸດທ້າຍຂອງທາງລາຍການ. ຂໍເຊີນຊວນທຸກພາກສ່ວນທົ່ວແດນລາວ. 22 ກຸມພາ ກຳນົດແຈ້ງ ຖະແຫຼງຂ່າວດັງໄກ ປີ 2026 ມະຫາໄຊ ຮ່ວມແຮງໃຈກັນເດີເຈົ້າ ເລືອກຕົວແທນຕາງໜ້າປວງປະຊາບັນດາເຜົ່າ ສະມາຊິກສະພາແຫ່ງຊາດ ສະມາຊິກສະພາຂັ້ນແຂວງ ເລືອກເຂົ້າແທນຊຸມເຈົ້ານັ່ງສະພາ ຍົກບັນຫາກ່າວເວົ້າ ຕາງທຸກເຜົ່າປະຊາຊົນ ແກ້ໄຂຄວາມທຸກຈົນ ໃຫ້ໝູ່ຊຸມຊາວເຊື້ອ ເຮົາຮີບມາໂຮມເຕົ້າ ລົງຄະແນນເຮົາຄົນເກັ່ງ ໃຊ້ສິດສຽງໃຫ້ຖືກຕ້ອງ ຈຶ່ງສົມເວົ້າວ່າແມ່ນລາວ ປວງປະຊາຈົ່ງໄດ້ເອົາໃຈໃສ່ຕໍ່ພັນທະ ເປັນປະຊາຊົນລາວ ຢ່າຖືເບົາຝືດເຄືອງຄ້ານ ເຕືອນລູກຫຼານຊາວບ້ານ ຢ່າພາກັນເມີນເສີຍເປົ່າ ມາເຮົາມາພີ່ນ້ອງ ປອງດອງເຂົ້າດັ່ງລູກແຄນທ່ານເອີຍ ເລືອກຄົນດີຜູ້ເພິ່ນຮູ້ ໄປຢູ່ໃນສະພາ ຊອກຫາແນວຄວາມຄິດ ຜ່ານວິກິດປັບປຸງແກ້ບັນຫາໄພເງິນເຟີ້ ເສດຖະກິດຕົກຕ່ຳ ເອົາທ່ານມາຊ່ວຍຊວນປົວແປງສ້າງຈຶ່ງຊິດີ ເອົາຄົນດີດັ່ງເວົ້າ ເອີ່ຍກ່າວວາຈາ ປາດຖະໜາປະສົງຮັກ ເບິ່ງແຍງປະຊາເຊື້ອ ເສຍສະຫຼະເພື່ອຊາດໄດ້ຈະເລີນໃສເຮືອງຮຸ່ງ ຝາກຄວາມຫວັງມຸ່ງໝັ້ນ ຜູ້ແທນກ້າທຸກຄົນນັ້ນແລ້ວ. ສີ ພ້ອມໃຈກັນມາ ຈັບມືກັນສະໝານໄມຕີ ເຖິງເວລາເຮົາມີ ໄປໃຊ້ສິດຄັດເລືອກຜູ້ແທນ. ມາ ຮີບມາຄັດເລືອກເອົາ ຄົນມີນ້ຳໃຈ ທີ່ເບິ່ງກວ້າງເຫັນໄກ. ໜຶ່ງສຽງຂອງເຮົາມີຄວາມໝາຍ ມີຕໍ່ບ້ານເມືອງ ເພື່ອຄວາມຮຸ່ງເຮືອງ ໃຫ້ຈະເລີນໄປທົ່ວທຸກແຫ່ງຫົນ ເລືອກໃຫ້ຖືກຄົນດີ ທີ່ຊື່ສັດຮັບໃຊ້ປະຊາຊົນ ປະກອບສ່ວນເຮັດໜ້າທີ່ຂອງຕົນ ເປັນຕົວແທນເພື່ອປວງປະຊາ. ໄປເລືອກຕັ້ງກັນເຖີດ ເລືອກໃຫ້ເກີດເອົາຜູ້ແທນທີ່ດີ ເລືອກຄົນທີ່ມີວຸດທິສູງສົ່ງ ເພື່ອພຽບພ້ອມຮັບໃຊ້ປະຊາຊົນ. ເຂົ້າສູ່ສະພາ ຄົ້ນຄວ້າບັນຫາພັດທະນາບ້ານເມືອງ ຄວາມຮ້ອນເຄືອງນັ້ນຈະຫາຍໄປ ຖ້າເຮົາພ້ອມໃຈເລືອກເອົາຄົນດີ. ພິຈາລະນາໃຫ້ຖ້ວນຖີ່ ກ່ອນໃຊ້ສິດຄະແນນສຽງລົງໄປ ຈົ່ງເຊື່ອໝັ້ນໃນໃຈ ແລະ ຄວາມຕັ້ງໃຈທີ່ເຮົາມີ ເພື່ອອະນາຄົດທີ່ສົດໃສ ເພື່ອຄວາມສຸກສັນໃນວັນຂ້າງໜ້າ ຮ່ວມແຮງຮ່ວມໃຈກັນເຂົ້າມາ ໄປໃຊ້ສິດເລືອກເອົາຜູ້ແທນ. ໜຶ່ງສຽງຄືກຳລັງໃຈ ລວມກັນເປັນຄວາມຫວັງທີ່ຍິ່ງໃຫຍ່ ເລືອກດ້ວຍຄວາມຈິງໃຈ ເລືອກໃຫ້ໄດ້ຜູ້ແທນຂອງປວງຊົນລາວ. ໜຶ່ງສຽງຄືກຳລັງໃຈ ລວມກັນເປັນຄວາມຫວັງທີ່ຍິ່ງໃຫຍ່ ເປັນວັນນັດໝາຍ 22 ກຸມພາ ຮີບເຂົ້າມາເລືອກຜູ້ແທນຂອງປວງຊົນລາວ. ທ່ານຜູ້ຊົມ ແລະ ນັ້ນກໍແມ່ນລະຄອນສັ້ນ ແລະ ກາບກອນອວຍພອນ ແລະ ສຽງເພງຮ່ວມແຮງຮ່ວມໃຈ ໄປໃຊ້ສິດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ທາງລາຍການນຳໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ເຈົ້າ, ມາຮອດນີ້ເວລາຂອງທາງລາຍການກໍໄດ້ໝົດລົງແລ້ວ. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ສະບາຍດີ. ສະບາຍດີ. ເຊີນເຖີດພີ່ນ້ອງ.